ານຜູ້ຊົມ, ສຳລັບງານເທດສະການສາມໝື່ນຕູບເຟືອງປະຈຳປີ 2025 ໄດ້ມີກິດຈະກຳດຶງດູດນັກທ່ອງທ່ຽວມາທ່ຽວຊົມເມືອງເຟືອງ, ພ້ອມທັງເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳການດຳລົງຊີວິດທີ່ເປັນເອກະລັກ ຕິດພັນກັບປະຫວັດຄວາມເປັນມາຂອງສາມໝື່ນເມືອງເຟືອງ. ໃນທ້າຍອາທິດທີ່ຜ່ານມາ, ທີ່ເມືອງເຟືອງ ແຂວງວຽງຈັນ ໄດ້ຈັດງານເປີດເທດສະການສາມໝື່ນຕູບເຟືອງປະຈຳປີ 2025 ທີ່ສວນວັດທະນະທຳບັນດາເຜົ່າສາມໝື່ນຕູບເຟືອງ. ໃຫ້ກຽດເຂົ້າຮ່ວມມີທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ທ່ານ ຄຳເພັດ ຈັນສົມພູ ເລຂາພັກເມືອງເຟືອງ, ບັນດາຫົວໜ້າກຸ່ມຜູ້ປະກອບການ, ພໍ່ແມ່ປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານເທດສະການສາມໝື່ນຕູບເຟືອງປະຈຳປີ 2025 ໄດ້ຈັດກິດຈະກຳທີ່ໄດ້ຍົກໃຫ້ເຫັນເຖິງຄວາມເປັນເອກະລັກດັ້ງເດີມ ເພື່ອດຶງດູດນັກທ່ອງທ່ຽວມາທ່ຽວຊົມເມືອງເຟືອງໃຫ້ນັບມື້ນັບຫຼາຍຂຶ້ນ, ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳການດຳລົງຊີວິດທີ່ເປັນເອກະລັກ ຕິດພັນກັບປະຫວັດຄວາມເປັນມາຂອງສາມໝື່ນຕູບເຟືອງ. ຈັດງານນີ້ຂຶ້ນເພື່ອສືບສານມູນເຊື້ອຂອງປະຫວັດຄວາມເປັນມາຂອງສາມໝື່ນເມືອງເຟືອງ, ສາມໝື່ນຕູບເຟືອງ ເພື່ອເປັນຈຸດໜຶ່ງທີ່ພວກເຮົາໄດ້ສ້າງຂຶ້ນເປັນຈຸດທີ່ລະນຶກເຖິງປະຫວັດຄວາມເປັນມາຂອງສາມໝື່ນຕູບເຟືອງ. ແລ້ວໃນນັ້ນງານດັ່ງກ່າວນີ້ກໍເປັນງານເທດສະການໜຶ່ງຂອງເມືອງເຟືອງພວກເຮົາ ໄດ້ກຳນົດເປັນງານປະຈຳປີທຸກໆປີຂອງເມືອງເຟືອງ ເພື່ອເຮັດໃຫ້ວຽກງານການທ່ອງທ່ຽວຢູ່ໃນເມືອງເຟືອງພວກເຮົານີ້ ຖືວ່າມີການຂະຫຍາຍຕົວຂຶ້ນ ເພື່ອເຮັດໃຫ້ນັກທ່ອງທ່ຽວໄດ້ເຂົ້າມາຫາເມືອງເຟືອງພວກເຮົາ ກໍຄືມາເບິ່ງໃນການຈັດງານເທດສະການດັ່ງກ່າວນີ້ ເພາະວ່າພວກເຮົາໄດ້ກຳນົດເອົາຢູ່ໃນເດືອນ 12 ຂອງທຸກໆປີ ຈະຕ້ອງໄດ້ຈັດງານເທດສະການສາມໝື່ນຕູບເຟືອງນີ້ຂຶ້ນ ເພື່ອເປັນວຽກງານອັນໜຶ່ງ ດຶງດູດເອົານັກທ່ອງທ່ຽວເຂົ້າມາໃນເມືອງເຟືອງພວກເຮົາ. ການຈັດງານເທດສະການໃນຄັ້ງນີ້ ເປັນການຄົ້ນຫາຕຳນານສືບສານມູນເຊື້ອສາມໝື່ນຕູບເຟືອງ, ເລື່ອງລືຜາທໍ່ໜໍ່ຄຳ, ປິດສະໜາແດນວິລະຊົນ ແລະ ຮັກສາເອກະລັກທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນທີ່ເຄີຍມີມາແຕ່ບູຮານນະການ, ທັງເປັນການສົ່ງເສີມກິດຈະກຳທາງດ້ານການບໍລິການທ່ອງທ່ຽວ ໃຫ້ມີບັນຍາກາດທີ່ຄຶກຄື້ນມ່ວນຊື່ນ, ມີຫຼາຍກິດຈະກຳສີສັນ ແລະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ທີ່ຈະມາເຖິງນີ້. ພ້ອມນີ້, ຜູ້ທີ່ເຂົ້າມາທ່ຽວຊົມລ້ວນແລ້ວແຕ່ມີຄວາມດີໃຈທີ່ໄດ້ເຫັນເຖິງການອະນຸລັກປະເພນີ ພ້ອມທັງສືບສານສາມໝື່ນຕູບເຟືອງ. ໃນຕໍ່ໜ້າເນາະ ພວກເຮົາຈະພະຍາຍາມຊຸກຍູ້ງານເທດສະການນີ້ ໃຫ້ແຕ່ລະປີ ແຕ່ລະປີໃຫ້ເປັນມີສີສັນເພີ່ມຂຶ້ນ ເພີ່ມຂຶ້ນເນາະ ເພື່ອພວກເຮົາໄດ້ກຳນົດເອົາຈຸດສາມໝື່ນຕູບເຟືອງນີ້ເປັນງານເທດສະການ ແລ້ວກໍເປັນຈຸດໜຶ່ງທີ່ຮອງຮັບນັກທ່ອງທ່ຽວເນາະ ເຂົ້າມາໃນເມືອງເຟືອງພວກເຮົາ. ພວກເຮົາຄິດວ່າຈະຈັດສະຖານທີ່ດັ່ງກ່າວນີ້ເປັນຕະຫຼາດກາງຄືນ ແລ້ວເອົາຈຸດສາມໝື່ນຕູບເຟືອງນີ້ເປັນຈຸດໃຈກາງຂອງຕະຫຼາດກາງຄືນ. ພວກເຮົາໄດ້ເປີດໃຫ້ປະຊາຊົນມານຳໃຊ້ສະຖານທີ່ດັ່ງກ່າວນີ້ ໂດຍທີ່ພວກເຮົາບໍ່ໄດ້ເກັບຄ່າ. ໂດຍ ນ້ອງຮູ້ສຶກຍິນດີຫຼາຍທີ່ເມືອງເຟືອງເປັນສະຖານທີ່ທ່ອງທ່ຽວທີ່ມີບ່ອນທ່ອງທ່ຽວຫຼາກຫຼາຍ ໃຫ້ປະຊາຊົນໃນເມືອງເຟືອງທີ່ໄດ້ມີບ່ອນເຮັດວຽກເນາະ ໃຫ້ນັກທ່ອງທ່ຽວໃນຄົນຕ່າງແຂວງ ຫຼືວ່າຕ່າງປະເທດໄດ້ມາທ່ອງທ່ຽວ. ມັນກະເປັນອີກຢ່າງໜຶ່ງທີ່ເຮັດໃຫ້ເມືອງເຟືອງພັດທະນາໄປຫຼາຍຂຶ້ນ. ຢາກເຊີນຊວນໃຫ້ພີ່ໆນ້ອງໆ ລຸງປ້ານ້າອາທຸກທ່ານ ມາຫຼິ້ນເມືອງເຟືອງ ມາທ່ຽວ ມາຜ່ອນຄາຍ ຊົມບັນຍາກາດຫຼາຍໆຢ່າງ ທີ່ແບບເປັນທຳມະຊາດອີ່ຫຼີ. ຢາກໃຫ້ມາຜ່ອນຄາຍພັກຜ່ອນ ຢາກໃຫ້ມາລອງ. ພາຍໃນງານຍັງຈັດໃຫ້ມີການແຂ່ງຂັນສິລະປະວັນນະຄະດີ, ການແຂ່ງຂັນກິລາ, ຊົມການສະແດງລະຄອນຈາກກອງລະຄອນສູນກາງ, ທ່ຽວຊົມເຮືອນຊົນເຜົ່າ, ຂາຍສິນຄ້າພື້ນບ້ານ.